ສະບາຍດີ. ມື້ນີ້ໝໍປຸ ແລະ ໝໍນາ ສອງຄົນພວກເຮົາຈະມາຕອບຄຳຖາມທີ່ທາງບ້ານຖາມມາຫຼາຍທີ່ສຸດ. ຄຳຖາມທຳອິດມີວ່າແນວໃດໝໍນາ? ຈະເກີດຫຍັງຂຶ້ນຖ້າຂ້ອຍລືມກິນຢາຄຸມກຳເນີດ? ແນ່ນອນເນາະໝໍນາ, ຖ້າເຮົາລືມກິນຢາຄຸມກຳເນີດ ມັນຈະເພີ່ມຄວາມສ່ຽງເຮັດໃຫ້ຖືພາໄດ້. ໂອ້ ໂດຍ. ຄຳຖາມຕໍ່ໄປຈາກທາງບ້ານຖາມມາວ່າ ເວລາທີ່ເຂົາເຈົ້າໃສ່ຖົງຢາງອະນາໄມນະໝໍນາ ແລ້ວມັນມີການຈີກຂາດເກີດຂຶ້ນ ເຮົາຈະເຮັດແນວໃດ? ໂດຍ ໝໍນາແນະນຳໃຫ້ປ່ຽນຖົງຢາງອະນາໄມຖົງໃໝ່ທັນທີທີ່ທ່ານຮູ້ສຶກວ່າມີການຮົ່ວ, ຊຶມ, ຈີກຂາດຂອງຖົງຢາງອະນາໄມ. ຫຼັງຈາກປ່ຽນຖົງຢາງອະນາໄມໂຕໃໝ່ແລ້ວເນາະ, ໝໍປຸຂໍແນະນຳອີກຢ່າງໜຶ່ງກໍຄືວ່າ ການຄຸມກຳເນີດສຳຮອງ ກໍຄືການກິນຢາຄຸມກຳເນີດແບບສຸກເສີນ. ໂດຍ ຄຳຖາມທີສາມ ເພິ່ນຖາມເຮົາມາວ່າ ຖ້າຂ້ອຍຕ້ອງໃຫ້ນົມລູກ ຢາຄຸມກຳເນີດຊະນິດໃດທີ່ຂ້ອຍຄວນໃຊ້? ໂດຍ ສຳລັບແມ່ຍິງທີ່ໃຫ້ນົມລູກເນາະ, ໝໍປຸຂໍແນະນຳຢາຄຸມກຳເນີດແບບຊະນິດດຽວທີ່ເໝາະສົມທີ່ສຸດ. ໂດຍ ທາງບ້ານຖາມມາອີກວ່າ ການກິນຢາຄຸມກຳເນີດນີ້ກິນແນວໃດໝໍນາ? ໂດຍ ການກິນຢາຄຸມກຳເນີດແມ່ນທ່ານສາມາດເລີ່ມກິນມື້ທຳອິດຫາມື້ທີຫ້າຂອງການມີຮອບປະຈຳເດືອນ, ນັ້ນກໍຄືທ່ານສາມາດເລີ່ມກິນຢາຄຸມກຳເນີດເມັດທຳອິດໃນລະຫວ່າງໜຶ່ງມື້ຫາມື້ຂອງຮອບປະຈຳເດືອນ. ກິນເມັດທຳອິດ ແລ້ວກໍກິນໄປຕາມລູກສອນ. ກິນໜຶ່ງເມັດທຸກໆມື້. ນາແນະນຳໃຫ້ກິນໃນໂມງເວລາດຽວກັນຂອງທຸກໆມື້ເລີຍ. ແຕ່ເພິ່ນຍັງຖາມມາອີກວ່າ ແລ້ວຄັນກິນຢາຄຸມກຳເນີດ ແລ້ວຊິເຮັດໃຫ້ເປັນສິວບໍ່ໝໍປຸ? ບໍ່, ຢາຄຸມກຳເນີດບໍ່ສາມາດເຮັດໃຫ້ເກີດເປັນສິວໄດ້ໝໍນາ. ໂດຍ ຄຳຖາມຕໍ່ໄປໝໍນາ ທີ່ຖາມມາຫຼາຍຕະຫຼອດກໍຄືວ່າ ການໃສ່ຫ່ວງອະນາໄມນະ ມັນຈະມີຜົນກະທົບຕໍ່ການເຮັດວຽກປະຈຳວັນຂອງພວກເຮົາບໍ່ໝໍນາ? ໂອ້ ອັນນີ້ນາຕອບໄດ້ເລີຍວ່າ ການໃສ່ຫ່ວງອະນາໄມນັ້ນບໍ່ມີຜົນກະທົບຕໍ່ການໃຊ້ຊີວິດປະຈຳວັນຂອງທ່ານ. ທ່ານຍັງສາມາດໃຊ້ຊີວິດໄດ້ປົກກະຕິຫຼັງຈາກທີ່ທ່ານໃສ່ຫ່ວງອະນາໄມແລ້ວ. ໂດຍ ໝາຍຄວາມວ່າໃສ່ຫ່ວງແລ້ວກໍໝົດຫ່ວງໄປເລີຍເນາະ. ໂດຍ ໃສ່ຫ່ວງໝົດຫ່ວງ. ຂໍຂອບໃຈຫຼາຍໆ ສຳລັບທຸກໆຄຳຖາມທີ່ທຸກຄົນຖາມມາ ເປັນປະໂຫຍດຫຼາຍຕໍ່ການຮຽນຮູ້ຂອງພວກເຮົາ. ໂດຍ ໂດຍ ແລະ ຖ້າທ່ານໃດຍັງມີຄຳຖາມເພີ່ມເຕີມ ຢາກໃຫ້ທີມແພດຂອງພວກເຮົາຊ່ວຍຕອບ ກໍແມ່ນສາມາດຂຽນຄຳຖາມຝາກມາໃນລິ້ງລຸ່ມນີ້ໄດ້ເລີຍ.